ນີ້ກໍມາສີເຂົ້າພີ່ນ້ອງເອີຍ ນີ້ພີ່ນ້ອງ ໂຮງສີຂອງອ້າຍເກດຢູ່ອັນບ້ານເຮົາກາດຫັ້ນແຫຼະພີ່ນ້ອງ. ນີ້ເຂົ້າກໍຍັງຫຼາຍເຕີບ ຍັງບໍ່ໄດ້ສີນີ້ພີ່ນ້ອງ. ນີ້ ມື້ນີ້ບ່າວໄຊຄຳ Channel ກໍມາສີເຂົ້າພີ່ນ້ອງເອີຍ. ໂຮງສີນ້ອຍຢູ່ພີ່ນ້ອງ ແຕ່ວ່າຄຸນນະພາບດີເດ້ພີ່ນ້ອງເອີຍ. ໄດ້ເລີຍ ໄດ້ພີ່ນ້ອງ ໄດ້. ຈິວຄັກພີ່ນ້ອງເອີຍ ຢູ່ບ້ານເຮົາກາດເຮົານີ້ແຫຼະພີ່ນ້ອງ. ເປັນເຂົ້າສານ ເຂົ້ານາແຊງເນາະ. ດຽວກໍໄຊຄຳ Channel ຊິພາອອກໄປເບິ່ງທາງນອກ ບ່ອນພົ່ນຂີ້ແກບອອກບາດນີ້ ບ່ອນຂີ້ແກບພີ່ນ້ອງ ຂີ້ແກບອອກມາພີ່ນ້ອງ. ແຕ່ວ່າຜູ້ເຈົ້າຂອງເພິ່ນຂາຍເດ້ພີ່ນ້ອງເອີຍ ເພິ່ນຂາຍ ໃຜຢາກມາຊື້ໄປໃສ່ໄຮ່ໃສ່ນາກໍມາຊື້ໄດ້ ເພາະວ່າເພິ່ນຂາຍ ເພິ່ນບໍ່ໃຫ້ຊື່ໆໄດ້ພີ່ນ້ອງ. ຂີ້ແກບພີ່ນ້ອງ ອັນນີ້ ອັນເດ້ ພົ່ນອອກຢູ່ພີ່ນ້ອງ ຂີ້ແກບ ຂີ້ແກບ ລົດລະແສນພີ່ນ້ອງເອີຍ ຂາຍນະ. ອັນເດ້ ອັນນີ້ເປັນໂຮງສີເພິ່ນ ອັນນີ້ພີ່ນ້ອງ ໂຮງສີອ້າຍເກດ ບ້ານເຮົາກາດເຮົາພີ່ນ້ອງ ໂຮງສີອ້າຍເກດ ໂຮງສີອ້າຍເກດ ພີ່ນ້ອງ. ອັນນີ້ກໍເປັນຫຼານເພິ່ນ ເຮັດຫຍັງຄຳນ້ອຍ ເບິ່ງເກມນະ ຕິດເກມບໍ່? ເບິ່ງເກມນະ ເຮັດຫຍັງອັນນັ້ນນະ? ນີ້ພີ່ນ້ອງ ມີຮົ່ມເຢັນໆ ພີ່ນ້ອງເອີຍ. ຜູ້ໃດມາສີເຂົ້າກໍຖືວ່າພັກຜ່ອນໄດ້ເດ້ ຫຼົບອັນນັ້ນໄດ້ ເພາະວ່າມັນມີຮົ່ມເດ້ພີ່ນ້ອງ ມີຮົ່ມ ຮົ່ມເຢັນໆ ພີ່ນ້ອງເອີຍ. ອັນນີ້ເປັນລົດບ່າວໄຊຄຳ Channel ອັນນີ້ລົດເຈົ້າຂອງໂຮງສີເພິ່ນ ນີ້ພີ່ນ້ອງ ໂຮງສີອ້າຍເກດ ໂຮງສີເພິ່ນ ແຕ່ວ່າເພິ່ນສີເຂົ້າ ເວລາເພິ່ນສີນະ ເຮົາຕ້ອງໂທມາຖາມເພິ່ນ ບາງເທື່ອເພິ່ນກໍບໍ່ຢູ່ເດ້ພີ່ນ້ອງ ມາເສຍຖ້ຽວຊື່ໆເດ້. ນີ້ ໂຮງສີ ນີ້ ເດ້ ນີ້ ນີ້ສີເນາະ. ອັນນີ້ເປັນບ່ອນເພິ່ນງັບໄຟ ອັນນີ້ງັບຂຶ້ນງັບລົງ. ຊອກໜຶ່ງລະ 20,000 ເນາະ ຄັນເອົາຮຳເນາະ ແມ່ນບໍ່? ຊອກລະ 20,000 ຄັນເອົາຮຳເນາະ. ນີ້ ຊອກລະ 20,000 ພີ່ນ້ອງເອີຍ ຄັນເອົາຮຳໄດ໋ ຄັນບໍ່ເອົາຮຳນະແມ່ນບໍ່ໄດ້ເສຍເງິນ ຄືວ່າລາວສີໃຫ້ຊື່ໆ. ອ້າຍເກດ ໂຮງສີລາວກໍຢູ່ນີ້ແຫຼະ ຢູ່ບ້ານເຂົາກາດເຮົານີ້ ຢູ່ບ້ານເຂົາກາດ ເມືອງຈຳພອນ ແຂວງສະຫວັນນະເຂດ. ບ້ານໃກ້ບ້ານຄຽງເຮົາກໍມາແວ່ສີໄດ້ ຫຼືວ່າຕິດຕໍ່ມາທາງເພຈລາວກ່ອນ ຈັ່ງມາສີນະ ຢ້ານບໍ່ພໍ້ລາວນະ ເຈົ້າຂອງໂຮງສີ. ເດີພີ່ນ້ອງ ຝາກກົດຕິດຕາມແດ່ເດີພີ່ນ້ອງ ເຂົ້າມາກໍຝາກກົດຕິດຕາມຊ່ອງ YouTube ໃຫ້ແດ່ພີ່ນ້ອງເອີຍ. ນີ້ ໂຮງສີເຂົ້າ ສີເຂົ້າ ເດ້ ເຂົ້າ ເຂົ້າຂາວ. ເຂົ້າຂາວ ເຂົ້າສອງຕ່າວເດ້ພີ່ນ້ອງເອີຍ ສອງຕ່າວນີ້ ສອງຕ່າວ. ມີສອງເຕົາ. ມີສອງເຕົາເນາະ. ຂໍປິດຄລິບເດີພີ່ນ້ອງ ຝາກກົດຕິດຕາມກັນແດ່ ເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມກັນແດ່. ຂໍປິດຄລິບເດີພີ່ນ້ອງເດີ ສະບາຍດີ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສາຍຄຳແຊນແນວພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວກໍມາສີເຂົ້າພີ່ນ້ອງ ຢູ່ໂຮງສີບ້ານເຂົາກາດເຮົານີ້ແຫຼະພີ່ນ້ອງ. ໂຮງສີບ້ານເຂົາກາດ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ເປັນໂຮງສີຂະໜາດນ້ອຍ ແຕ່ນ້ອຍ ນ້ອຍໝາກພິກຂີ້ໜູ ນ້ອຍແບບເລັກ ແລະ ຈິ๋ວພີ່ນ້ອງ. ສີເຂົ້ານີ້ໄວ ໄດ້ຫຼາຍ ບໍ່ມີກາກ ບໍ່ມີຫົວຫີນພີ່ນ້ອງ. ກ່ອນຊິເຂົ້າໄປຮັບຊົມພາບ ແລະ ບັນຍາກາດໂຮງສີເຂົ້າ ກໍຝາກແດ່ເດີພີ່ນ້ອງ ຝາກຊ່ອງແດ່ພີ່ນ້ອງ ຝາກກົດໄລ ກົດແຊ ຝາກກົດຕິດຕາມໃຫ້ບ່າວສາຍຄຳແຊນແນວແດ່ເດີພີ່ນ້ອງ ເພື່ອວ່າຊິເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປເນາະ. ວ່າຊິເປັນແນວໃດນັ້ນ ໄປພີ່ນ້ອງ ໄປຮັບຊົມອັນໂຮງສີ ໄປເບິ່ງນຳກັນວ່າຄັກສ່ຳໃດ ສີຄັກສ່ຳໃດພີ່ນ້ອງ ໄປພີ່ນ້ອງ.